ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າສະຖານະການທີ່ມັນເກີດຂຶ້ນຢູ່ໃນປະເທດເວເນຊູເອລາ ຕາມທັດສະນະ ແລະ ມຸມມອງຂອງຂ້າພະເຈົ້າ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງທັດສະນະ ແລະ ກະມຸມມອງຂອງຂ້າພະເຈົ້າຕໍ່ເລື່ອງນີ້ນັ້ນ ມັນກໍອາດຈະຖືກໃຈ ຫຼື ບໍ່ຖືກໃຈຂອງຫຼາຍໆຄົນກໍເປັນໄປໄດ້ເຊັ່ນດຽວກັນທ່ານຜູ້ຊົມ. ແຕ່ກໍບໍ່ເປັນຫຍັງ, ເຮົາສາມາດແລກປ່ຽນຄວາມຄິດຄວາມເຫັນນຳກັນໄດ້ ແລະ ກໍລອງສະເໜີມາເບິ່ງວ່າ ທັດສະນະ ແລະ ມຸມມອງຂອງຂ້າພະເຈົ້າກັບທັດສະນະ ແລະ ມຸມມອງຂອງພວກທ່ານນັ້ນ ມັນແຕກຕ່າງ ຫຼືວ່າມັນກົງກັນຫຼືບໍ່, ອັນນັ້ນເຮົາສາມາດແລກປ່ຽນກັນໄດ້. ແລະ ຂ້າພະເຈົ້າກໍຂໍບອກວ່າມັນອາດຈະຍາວແດ່ໜ້ອຍໜຶ່ງທ່ານຜູ້ຊົມ ສຳລັບວິດີໂອນີ້ ເພາະຂ້າພະເຈົ້ານັ້ນຈະເລົ່າຕັ້ງແຕ່ຕົ້ນຈົນວ່າຈົບທ່ານຜູ້ຊົມ. ສຳລັບຂ່າວທີ່ສະຫະລັດອາເມລິກາໄດ້ເປີດສາກຮຸກຮານປະເທດເວເນຊູເອລາຢ່າງເປັນທາງການໃນວັນທີ 3 ມັງກອນ 2026 ທີ່ຜ່ານມານັ້ນ, ເຊິ່ງໃຊ້ເວລາພຽງ 1 ຊົ່ວໂມງກວ່າໆ ກໍສາມາດປິດສາກການໂຈມຕີປະເທດເວເນຊູເອລາໄດ້ຢ່າງເບັດເສັດເດັດຂາດ. ໂດຍສະຫະລັດອາເມລິການັ້ນໄດ້ໃຊ້ກອງທັບອາກາດ ຫຼືວ່າໄດ້ໃຊ້ການໂຈມຕີທາງອາກາດໃສ່ນະຄອນຫຼວງຄາຣາກັສ. ຫຼັງຈາກນັ້ນກໍຕາມມາດ້ວຍກອງກຳລັງ ຫຼືວ່າກອງຕີພິເສດຂອງສະຫະລັດອາເມລິກາ ໂຈມຕີທາງພາກພື້ນດິນ. ຕາມແຫຼ່ງຂ່າວຂອງຝ່າຍຕາເວັນຕົກບອກວ່າ ກອງທັບຂອງສະຫະລັດອາເມລິກາສາມາດຈັບໂຕທ່ານມາດູໂຣ ແລະ ພັນລະຍາໄດ້. ຂະນະດຽວກັນ, ລັດຖະມົນຕີກະຊວງປ້ອງກັນປະເທດຂອງເວເນຊູເອລາກໍຖືກສັງຫານໃນເວລາດຽວເຊັ່ນດຽວກັນ. ອັນນັ້ນຄືຂ່າວຄາວທີ່ອ້າງມາຈາກຝ່າຍຕາເວັນຕົກ ຫຼືວ່າຈາກຝ່າຍອາເມລິການັ້ນເອງ. ແຕ່ວ່າເລື່ອງນີ້ຈະມີຄວາມເປັນຈິງຫຼາຍໜ້ອຍພຽງໃດນັ້ນ, ອັນນີ້ເຮົາກໍຕ້ອງຕິດຕາມຊົມນຳກັນແບບຍາວໆ ທ່ານຜູ້ຊົມ. ເພາະຝ່າຍກົງກັນຂ້າມ ແລະ ນານາຊາດນັ້ນ ຍັງບໍ່ທັນໄດ້ອອກມາຖະແຫຼງການຢືນຢັນ ຫຼືວ່າຕອບໂຕ້ຂ່າວນີ້ແຕ່ຢ່າງໃດ ທ່ານຜູ້ຊົມ. ແຕ່ສິ່ງທີ່ໜ້າສັງເກດນັ້ນກໍຄື ການໂຈມຕີເວເນຊູເອລາຂອງອາເມລິກາໃນຄັ້ງນີ້ນັ້ນ ປາກົດວ່າບໍ່ມີການຍິງຕໍ່ຕ້ານຈາກກອງທັບຂອງເວເນຊູເອລາໃດໆທັງສິ້ນ, ທັງໆທີ່ກອງທັບຂອງປະເທດເວເນຊູເອລານັ້ນ ມີທັງອາວຸດຍຸດໂທປະກອນປະເພດຕ່າງໆທີ່ທັນສະໄໝຫຼາຍລາຍການດ້ວຍກັນ, ບໍ່ວ່າຈະເປັນລະບົບປ້ອງກັນໄຟທາງອາກາດ S-400 ຈາກຣັດເຊຍ ແລະ ອາວຸດຍຸດໂທປະກອນປະເພດອື່ນໆ. ແຕ່ປາກົດວ່າບໍ່ມີການຍິງຕໍ່ຕ້ານໃດໆທັງສິ້ນ, ທັງໆທີ່ຍົນຂອງອາເມລິການັ້ນ ຕາມທີ່ປາກົດເຫັນໃນໜ້າສື່ ກໍແມ່ນບິນຢູ່ໃນລະດັບຕ່ຳ ແລະ ກໍບິນເຂົ້າມາຢ່າງເປີດເຜີຍ, ບໍ່ຕ່າງຫຍັງກັບການຊ້ອມບຸກໂຈມຕີ ຫຼືວ່າການສະແດງໜັງດີໆນີ້ເອງ ທ່ານຜູ້ຊົມ. ສິ່ງທີ່ມັນເກີດຂຶ້ນກັບປະເທດເວເນຊູເອລານັ້ນ ມັນຄ້າຍໆກັບວ່າມີການປະປ່ອຍໃຫ້ສະຫະລັດອາເມລິການັ້ນເຂົ້າມາຍຶດເອົາປະເທດເວເນຊູເອລາໄດ້ແບບດື້ໆຂອງກອງທັບເວເນຊູເອລານັ້ນເອງ ທ່ານຜູ້ຊົມ. ໝາຍຄວາມວ່າຄວາມພ່າຍແພ້ຂອງເວເນຊູເອລາໃນຄັ້ງນີ້ນັ້ນ ມັນເກີດຈາກພາຍໃນ, ນັ້ນກໍຄືກອງທັບ ແລະ ປະຊາຊົນເວເນຊູເອລາບໍ່ເອົານຳຝ່າຍການເມືອງ, ນັ້ນກໍຄືຝ່າຍຂອງທ່ານມາດູໂຣນັ້ນເອງ. ເມື່ອກອງທັບບໍ່ຍອມເປັນໃຈ ແລະ ບໍ່ຍອມປະຕິບັດຕາມແລ້ວ, ກໍເປັນເລື່ອງຍາກທີ່ຈະສາມາດເອົາຊະນະສັດຕູໄດ້, ເພາະກອງທັບນັ້ນຄືຮົ້ວຂອງຊາດ. ຖ້າຮົ້ວຂອງຊາດບໍ່ດີ, ງົວຄວາຍກໍຈະສາມາດເຂົ້າມາທຳລາຍເຄື່ອງປູກຂອງຝັງໄດ້ແບບງ່າຍໆ. ດ້ານໜຶ່ງ, ຖ້າຫາກວ່າສິ່ງທີ່ມັນເກີດຂຶ້ນເປັນໄປຕາມທີ່ອາເມລິກາອອກຂ່າວແທ້, ມັນກໍມີຄວາມເປັນໄປໄດ້ສູງທີ່ນາຍທະຫານລະດັບສູງຂອງເວເນຊູເອລານັ້ນ ຖືກສະຫະລັດອາເມລິກາຊື້ຈ້າງຈອບອອຍໄປຈົນໝົດແລ້ວ. ນີ້ຖືເປັນບັນຫາສຳຄັນສຳລັບທຸກໆປະເທດທີ່ຈະຕ້ອງໄດ້ລະມັດລະວັງ ແລະ ຕ້ອງໄດ້ໝັ່ນກວດສອບຢູ່ສະເໝີ. ອັນຖັດມາ, ຖ້າຫາກວ່າທຽບກອງທັບຂອງປະເທດເວເນຊູເອລາກັບກອງທັບຮູທິສຂອງເຢເມນແລ້ວ, ຖືວ່າຫ່າງໄກກັນຫຼາຍ, ທ່ານຜູ້ຊົມ. ກອງທັບຂອງເວເນຊູເອລານັ້ນມີທຸກຢ່າງເໜືອກວ່າຢ່າງຊັດເຈນ, ແຕ່ເວົ້າເລື່ອງຄວາມກ້າຫານ ແລະ ຈິດໃຈຮັກຊາດ, ຮັກບ້ານເກີດເມືອງນອນ ແລະ ພ້ອມທີ່ຈະປົກປ້ອງມາຕຸພູມນັ້ນ, ກອງທັບຂອງເວເນຊູເອລານັ້ນແມ່ນຍັງຢູ່ຫ່າງໄກຈາກກອງທັບເກີບແຕດຮູທິສຂອງເຢເມນຫຼາຍ. ເວົ້າງ່າຍໆກໍຄື ນາຍທະຫານພວກນີ້ໃຈຊອກເປັນຄົນຂີ້ຢ້ານນັ້ນເອງ, ທ່ານຜູ້ຊົມ. ສາເຫດຖັດມາກໍຄື ກອງທັບ ແລະ ປະຊາຊົນເວເນຊູເອລານັ້ນ ກໍຄົງຈະເບື່ອໜ່າຍ ແລະ ເມື່ອຍລ້າຈາກສະພາບການຕ່າງໆ ທີ່ມັນກຳລັງເກີດຂຶ້ນຢູ່ໃນປະເທດເວເນຊູເອລາຢູ່, ໂດຍສະເພາະກ່ຽວກັບບັນຫາທາງດ້ານເສດຖະກິດເປັນຕົ້ນ. ເພາະສະນັ້ນຈຶ່ງປະປ່ອຍໄປເລີຍຕາມເລີຍແບບນີ້. ເວົ້າງ່າຍໆກໍຄື ພາຍໃນປະເທດຂອງເວເນຊູເອລານັ້ນ ຂາດຄວາມສະໝານສາມັກຄີ, ຂາດຄວາມເປັນນ້ຳໜຶ່ງໃຈດຽວກັນ. ນີ້ຄືບັນຫາຫຼັກໆຂອງປະເທດໜຶ່ງໆທີ່ຈະຕ້ອງໄດ້ເອົາໃຈໃສ່. ຈາກສາເຫດທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ ຈຶ່ງນຳໄປສູ່ຄວາມປະລາໄຊຂອງຝ່າຍປະເທດເວເນຊູເອລາໃນເວລາຕໍ່ມານັ້ນເອງ. ບາດນີ້ເມື່ອສະຫະລັດອາເມລິກາສາມາດຍຶດຄອງປະເທດເວເນຊູເອລາໄດ້ແລ້ວ, ມັນກໍຈະກະທົບເຖິງບົດບາດ ແລະ ອິດທິພົນຂອງປະເທດຈີນ ແລະ ຣັດເຊຍໃນລາຕິນອາເມລິກາຢ່າງຫຼີກລ່ຽງບໍ່ໄດ້. ເພາະປະເທດເວເນຊູເອລານັ້ນເປັນພັນທະມິດທາງດ້ານຍຸດທະສາດຂອງສອງປະເທດນີ້. ຄວາມປະລາໄຊຂອງເວເນຊູເອລາໃນຄັ້ງນີ້ນັ້ນ ຖືເປັນຄວາມຜິດພາດຂອງປະເທດຈີນ ແລະ ຣັດເຊຍຢ່າງຫຼີກລ່ຽງບໍ່ໄດ້ນຳອີກດ້ວຍ. ເພາະທັງປະເທດຈີນ ແລະ ຣັດເຊຍນັ້ນ ບໍ່ຍອມທຸ່ມເທຊ່ວຍເຫຼືອປະເທດເວເນຊູເອລາຢ່າງເຕັມກຳລັງ, ໂດຍສະເພາະການລົງມືປະຕິບັດຢ່າງຈິງຈັງນັ້ນເອງ. ຖ້າອີງໃສ່ສະຖານະການທີ່ປ່ຽນແປງໄປໃນໂລກຂອງພວກເຮົາປັດຈຸບັນນີ້, ຈະໃຊ້ພຽງຄຳເວົ້າທີ່ສວຍຫຼູທາງການທູດນັ້ນ ມັນບໍ່ພຽງພໍອີກຕໍ່ໄປແລ້ວ, ທ່ານຜູ້ຊົມ. ເມື່ອປະເທດເວເນຊູເອລາລົ້ມສະຫຼາຍ, ກໍຈະເຮັດໃຫ້ປະເທດຕ່າງໆໃນອາເມລິກາລາຕິນທີ່ມີຄວາມເປັນກາງ ຈະອຽນເອງໄປຢູ່ທີ່ຝັ່ງທີ່ມີຄວາມປອດໄພຫຼາຍກວ່າທັນທີ. ນັ້ນກໍຄືຝັ່ງອາເມລິການັ້ນເອງ, ທ່ານຜູ້ຊົມ. ແລະ ເລື່ອງນີ້ໜ້າຈະເຮັດໃຫ້ປະເທດຈີນ ແລະ ຣັດເຊຍນັ້ນ ສູນເສຍຄວາມໜ້າເຊື່ອຖື ແລະ ສູນເສຍບົດບາດອິດທິພົນໃນລາຕິນອາເມລິກາໜັກໜ່ວງຂຶ້ນກວ່າເກົ່າ. ເວົ້າງ່າຍໆກໍຄື ອາດຈະບໍ່ມີປະເທດໃດໃນລາຕິນອາເມລິກາເຊື່ອໃຈຈີນ ແລະ ຣັດເຊຍອີກຕໍ່ໄປແລ້ວ. ເພາະເວລາເກີດເຫດການຂຶ້ນແທ້, ສອງປະເທດນີ້ກັບບໍ່ສາມາດຊ່ວຍເຂົາໄດ້ ຫຼື ບໍ່ໄດ້ເຂົ້າໄປໃຫ້ການຊ່ວຍເຫຼືອໃດໆທັງສິ້ນ. ສ່ວນວ່າອາເມລິການັ້ນກໍໄດ້ປະກາດວ່າ ເມື່ອສາມາດຍຶດເວເນຊູເອລາໄດ້ແລ້ວ, ເຂົາກໍຈະມາບໍລິຫານປະເທດເວເນຊູເອລາເອງ ຈົນກວ່າຈະມີການປ່ຽນຜ່ານສຳເລັດ. ແລະ ນັບຈາກນີ້ເປັນຕົ້ນໄປ, ຊັບພະຍາກອນທີ່ສຳຄັນຂອງປະເທດເວເນຊູເອລາ, ໂດຍສະເພາະນ້ຳມັນ ແລະ ອາຍກາດທຳມະຊາດນັ້ນ, ກໍຄົງຈະຕ້ອງຖືກສະຫະລັດອາເມລິກາຄວບຄຸມແບບເບັດເສັດເດັດຂາດຢ່າງແນ່ນອນ, ທ່ານຜູ້ຊົມ. ເພາະເປົ້າໝາຍຫຼັກໆຂອງສະຫະລັດອາເມລິກາແທ້ໆກໍຄື ນ້ຳມັນ ແລະ ອາຍກາດທຳມະຊາດຂອງເວເນຊູເອລານັ້ນເອງ. ສ່ວນວ່າເລື່ອງແກ້ງຄ້າຢາ ແລະ ຢາເສບຕິດນັ້ນ, ມັນເປັນພຽງຂໍ້ອ້າງຂອງສະຫະລັດອາເມລິກາ ທີ່ໃຊ້ເປັນຂໍ້ອ້າງເພື່ອບຸກໂຈມຕີ ແລະ ຍຶດຄອງເວເນຊູເອລາກໍເທົ່ານັ້ນເອງ, ທ່ານຜູ້ຊົມ. ແລະ ເລື່ອງທີ່ມັນເກີດຂຶ້ນກັບປະເທດເວເນຊູເອລານັ້ນ ກໍເປັນບົດຮຽນສອນໃຈພວກເຮົາໄດ້ດີວ່າ ຢ່າຢືມດັງຄົນອື່ນຫາຍໃຈຫຼາຍຈົນເກີນໄປ. ຖ້າຫາກວ່າໝູ່ບໍ່ໃຫ້ໃຊ້ເມື່ອໃດ, ເມື່ອນັ້ນເຮົາກໍຊິຕາຍທັນທີ ແບບດຽວກັບປະເທດເວເນຊູເອລານີ້ແຫຼະ, ທ່ານຜູ້ຊົມ. ທີ່ສຳຄັນ, ຄວາມສາມັກຄີພາຍໃນຊາດ ແລະ ຄວາມເປັນນ້ຳໜຶ່ງໃຈດຽວຂອງຄົນພາຍໃນຊາດນັ້ນ ຕ້ອງມີຄວາມໜັກແໜ້ນ. ຖ້າຢາກໃຫ້ມີຄວາມສາມັກຄີ ແລະ ຄວາມເປັນນ້ຳໜຶ່ງໃຈດຽວກັນນັ້ນ, ການແບ່ງປັນຜົນປະໂຫຍດ ແລະ ຄວາມຢູ່ດີກິນດີຂອງປະຊາຊົນຕ້ອງມາກ່ອນ ແລະ ກໍຕ້ອງມີຄວາມຍຸຕິທຳ. ຜູ້ນຳ ຫຼືວ່ານັກການເມືອງຈຶ່ງຈະໄດ້ຮັບການປົກປ້ອງຈາກກອງທັບ ແລະ ປະຊາຊົນຂອງຕົນເອງ. ປະເທດລາວຂອງພວກເຮົາເອງກໍເຊັ່ນດຽວກັນ, ທ່ານຜູ້ຊົມ. ພະຍາຍາມຫຼີກລ່ຽງທີ່ສຸດພະຍາດເຫີນຫ່າງຈາກປະຊາຊົນ, ເຫີນຫ່າງຈາກມະຫາຊົນ. ເພາະການເຫີນຫ່າງຈາກປະຊາຊົນ ແລະ ມະຫາຊົນນັ້ນ ຈະເຮັດໃຫ້ພາກລັດ ຫຼືວ່າການນຳຂອງປະເທດນັ້ນ ບໍ່ໄດ້ຮັບຄວາມນິຍົມຊົມຊອບຈາກປະຊາຊົນຢ່າງຫຼີກລ່ຽງບໍ່ໄດ້. ຖ້າຫາກວ່າຜູ້ນຳປະເທດໃດບໍ່ເຫີນຫ່າງຈາກປະຊາຊົນ ແລະ ມະຫາຊົນແລ້ວ, ຜູ້ນຳປະເທດນັ້ນກໍຄົງຈະນອນຫຼັບໄດ້ຢ່າງອົບອຸ່ນໃຈ ແລະ ກໍບໍ່ມີຄວາມຫວາດລະແວງທີ່ຈະສູນເສຍອຳນາດອີກຕໍ່ໄປ. ຂ້າພະເຈົ້າຫວັງວ່າເລື່ອງຄວາມຂັດແຍ່ງລະຫວ່າງໄທກັບກຳປູເຈຍ ແລະ ເລື່ອງສະຫະລັດອາເມລິກາກັບເວເນຊູເອລານັ້ນ ຈະກາຍເປັນບົດຮຽນອັນລ້ຳຄ່າໃຫ້ກັບຜູ້ນຳລາວ ແລະ ຜູ້ນຳປະເທດອື່ນໆໄດ້ເປັນຢ່າງດີ, ທ່ານຜູ້ຊົມ. ສະບາຍດີ.